ມາພີ່ນ້ອງ ກິນເຂົ້າສວຍນຳກັນມື້ນີ້ ກະປະມານ 2 ໂມງປາຍນີ້ແຫຼະ ຊ່ວງກັກໂຕ ມີແຕ່ກິນກັບນອນຊ່ວງນີ້. ນີ້ກະບໍ່ມີຫຍັງດອກ ອາຫານກັກໂຕເນາະ ຈັ່ງໃດ ມີເລີຍ ມີຖ້ວຍໜຶ່ງ ກັບໝາກມ່ວງໜ່ວຍໃຫຍ່ ໝາກມ່ວງ ໝາກມ່ວງແກ້ວ ຕົ້ນຢູ່ເທິງນີ້ລະ ຈັກດົນໃສ່ຫົວ ສົມມຸດຈັ່ງນີ້ ຈັກຊິກິນແລ້ວບໍ່ນີ້ນະ. ບໍ່ເວົ້າຫຼາຍ ຢ່າຫ່າງ ງັບເອົາ ແຕ່ວ່າຢູ່ຊື່ໆເນາະ ມັນບໍ່ມີຫຍັງເຮັດ ຊ່ວງກັກໂຕ. ຜັກກໍມີເດີພີ່ນ້ອງ ແມັກລູກຄ້າຊວນໄປຫຍັງ ຜັກກອບ ເຫັດກໍມີເດີ ດຶງມາກ່ອນ ໄປລະ ເຫັນໜ່ວຍໜຶ່ງ ໂອ້ ເຮັດກິນກັບ ຈັກຈວດ ຈັກບາດ ເໝືອນບ່າວເຖົ້າແນ່ນີ້ ບ່າວຕູ. ຊ່ວງໂຄວິດບໍ່ໄດ້ໄປທາງໃດ ກິນແລ້ວກໍນອນ ນອນແລ້ວກໍກິນ ອ້ວນຂຶ້ນ ອ້ວນຂຶ້ນ ພີ່ນ້ອງເອີຍ. ຫຼາຍຄົນກໍຄືຊິເປັນຄືກັນລະ ເບິ່ງນີ້ເນາະ. ວ່າຊິຕຳໝີ່ຊັ້ນດອກ ຄິດໄປຄິດມາ ໂອ້ຍ ກິນຜູ້ດຽວມັນກໍຈັກຈັ່ງໃດ ກິນຕຳໄປໄດ້ ກິນຕົ້ມມາຊະວ່າ. ມື້ໜ້າຈັ່ງຊິຈັດຕຳໝາກຕອງບໍ່ວະ. ໃສ່ລູກໂດດຈັກບາດ. ນີ້ນະ ຜັກໃສ່ເປັນສວນເລີຍ ຜັກເນາະ. ຢາກຜັກເກັບມາໂລດ ຂ້າງຫຼັງເຕັມ ມັນຄືສວນຜັກ. ຕົ້ມໜຶ່ງ ກະໄຂ່ໜ້ອຍໜຶ່ງ. ຮ້ອນ ອາກາດຮ້ອນຫຼາຍ. ລຸກແຕ່ນອນແລ້ວກໍຈວດໂລດເດ້. ຄິດມາຄາກົກພີ່ນ້ອງ ເດີ ໂອ້ ນ້ຳຕາຍ້ອຍປອກກັບບາດເລີຍ. ເກັບຜັກກິນກ່ອນ. ແຊບ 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 ແຊບ. ຊິຊອກຊິຈູດອກ ເຈືອນີ້ນະ ໃສ່ໂລດ. ແຕ່ລະມື້ກໍເບິ່ງຢູທູບກໍເຫັນແຕ່ບ່າວເຖົ້າກິນເວີຍ ກິນຫຍັງກໍຄືບໍ່ເປັນຕາແຊບມາຫາ ລອງກິນຄືລາວເບິ່ງຈັກບາດ. ຫຼາຍຄົນຄືຊິເບິ່ງລາວຢູ່ດອກເນາະ ບ່າວເຖົ້າ. ກິນແລ້ວກໍລອງໝາກມ່ວງໜ່ວຍໃຫຍ່ໂລດ ມ່ວງຄາຕົ້ນ ຢູ່ຕົ້ນນີ້ຫຼາຍ. ກິນແລ້ວກໍຈັກມັນຊິດົນໃສ່ຫົວກ່ອນ ດົນດີເດ. ເຂົ້າທ່າພີ່ນ້ອງ. ແຈ້ງຢູ່ບໍ່ເນາະກ້ອງ. ສົດນ້ຳມັນຮ້ອນຊະ ຊ່ວງໂຄວິດ ເພິ່ນບອກໃຫ້ກິນແນວຮ້ອນໆ ວ່າຊັ້ນ. ຫຍ້ອຍຄາງພີ່ນ້ອງ. ຜັກນີ້ຢູ່ສວນ ເກັບກິນໂລດ ຜັກໄດ້ ເຊັດໆ ໜ້ອຍໜຶ່ງ ບໍ່ຕ້ອງລ້າງດອກ ປອດສານພິດ. ຈັດຂອງບ້ານໃຫ້ໄດ້ ທີເດັດຢູ່ນີ້ ພີ່ນ້ອງ ເບິ່ງນຳກັນເດີ. ອຸ້ຍ ເຫຼືອງແອມແຕ້ມ ຫວານຈ້ວຍໆ ເລີຍນີ້. ເຫັນບໍ່ ຫວານຈ້ວຍໆ ແຫຼງແອມແຕ້ມ. ວ່າຊິເຮັດເຂົ້າໜຽວໝາກມ່ວງຢູ່ຈັກມື້ ແຕ່ວ່າຍັງເຮັດບໍ່ທັນເປັນເວີຍ. ມີແຕ່ຄັນເຂົ້າໜຽວມາກໍຕິບເຂົ້າມາໂລດແຫຼະ ເປັນຕິບບັກໃຫຍ່ໂລດ ບໍ່ຕ້ອງຫຍຸ້ງຍາກ. ຫວານຈ້ວຍໆ ພີ່ນ້ອງເອີຍ. ເມື່ອກ່ອນກໍເຮັດໝາກມ່ວງແຜ່ນ. ຫວານອີ່ຫຼີພີ່ນ້ອງ ໝາກມ່ວງຕົ້ນເຮົາເອງເທິງຫົວ ທາງຫຼັງກໍແມ່ນໝາກມ່ວງ ແຕ່ບໍ່ຫວານໂຕນັ້ນ. ໄປເຫັນຕອນຍັງນ້ອຍນະ ໝາກມ່ວງ ກສ ຍັດໂບກ ໂອ້ໂຫ ຄັກສຸດພີ່ນ້ອງ. ເຄີຍກິນບໍ່? ແຕ່ກີ້ນະ ຫ້ວຍ ຍັດໂບກເທິງປາຍໄມ້ພຸ້ນເດີ ປາຍມ່ວງພຸ້ນເດີ. ໂອ້ ຮ້ອນກໍບໍ່ຮ້ອນພີ່ນ້ອງເອີຍ. ນີ້ແມງຫຍັງເນາະ ບາດນີ້ມາຮ້ອງວີໆ ຢູ່ນີ້ເນາະ. ຈັກໄດ້ຍິນສຽງຫຼືບໍ່ ສົມມຸດນີ້ເນາະ. ກິນໄປດົມໄປຊີ້ລະ. ຊ່ວງນີ້ບໍ່ມີຫຍັງເຮັດ ເຫງົາເວີຍ ຢູ່ຊື່ໄດ້ກໍໄດ້ ມາກິນ. ຫຍ້າປອກໆ ຂໍໂທດຂໍອະໄພນຳເດີພີ່ນ້ອງ ເປື້ອນຈັງວ່າ. ແລ້ວມັນຫວານອີ່ຫຼີ. ໂອ້ ເອິກດອງບໍ່ສູ້ມັນ ມ່ວງນີ້ຫວານ. ໂອ້ ກິນໄປເຫື່ອຍ້ອຍໄປ. ໂອ້ ຄືມາຮ້ອນແທ້ເນາະ ຄືຈັ່ງຢູ່ໃນຮົ່ມ ຮົ່ມໄມ້ເຢັນຈ່ອຍໆ ບໍ່ເນາະ ຮ້ອນເສີຍເວີຍ. ປາດໝາກມ່ວງກັນ ແລ້ວທີ່ວ່າ ໂອ້ ກິນໝາກມ່ວງກໍເອົາມາໂຊກັນ ມັນບໍ່ແມ່ນດອກ ມັນແບບ ເຫັນເຂົາເຈົ້າເຮັດ ມັນກໍຄືວ່າເປັນຕາແຊບຂອງເຂົາຫັ້ນນາ ກໍເລີຍລອງເຮັດເບິ່ງເທື່ອ ມັນເປັນຕາແຊບຄືເພິ່ນເຮັດບໍ່. ໂອ້ຍ ຮ້ອນພີ່ນ້ອງເອີຍ. ກິນໝາກມ່ວງຄູ່ມື້ນີ້ ຄູ່ມື້ແນວນີ້ ວ່າຊິເບົາຫວານຂຶ້ນຕາ ວ່າຊິຫຍຸ້ງຢູ່ແລ້ວເນາະພີ່ນ້ອງ. ຝູງບິນຕຳບ່າວເຖົ້າມາກວນນະບັດ. ຢ່າເດີມຶງເດີ.